ບໍ່ມີຄຳຕອບຈາກຖ້ຳເມືອງວຽງໄຊ ກໍນັບວ່າເປັນອີກກະແສໜຶ່ງທີ່ພີເພິ້ນຊາວເນັດກຳລັງຈັບຕາເບິ່ງ. ຫຼາຍເພຈໃນລາວກຳລັງແຊກັນກະໜ່ຳ, ເອີ້ນໄດ້ວ່າເປັນເລື່ອງທີ່ກຳລັງດັງທະລຸທະລົງຖະຫຼົ່ມທະລາຍໃນຕອນນີ້. ຖ້ຳຫຼົບໄພເມືອງວຽງໄຊ ປັດຈຸບັນໄດ້ມີການອະນຸຍາດເອົາຄົນຫວຽດນາມແບ່ງເອົາຖ້ຳໜຶ່ງໄປເປີດເປັນເທັກ ທີ່ມີໂຄໂຍຕີມາເຕັ້ນອາກຣີບໜີບເສົາໂຊພີເພິ້ນ, ແຖມຍັງເປັນບ່ອນມົ້ວສຸມຂອງສິ່ງເບີເມົາ ແລະ ໂສເພນີ ຫຼື ພາສາຊາວບ້ານເຮົາເອີ້ນວ່າກະລີ. ແຕ່ສິ່ງທີ່ເຮັດໃຫ້ຊາວເນັດລາວມີພໍເຈີເປັນທີ່ສຸດກໍຄື ມີສາວແຕ່ງຊຸດລາວໄປເຕັ້ນອາຂາຢູ່ເທິງເວທີ, ມັນເປັນສິ່ງທີ່ເສີມເສໂວ້ຍ. ຖ້ຳທີ່ກ່າວມານັ້ນຢູ່ຫ່າງຈາກຖ້ຳຂອງບັນດາທ່ານຜູ້ນຳ, ແຕ່ກໍຢູ່ໃນເຂດຖ້ຳຫຼົບໄພຂອງເມືອງວຽງໄຊ, ເຊິ່ງເປັນເຂດທີ່ໝັ້ນການປະຕິວັດ ແລະ ເປັນສະຖານທີ່ສຳຄັນທາງປະຫວັດສາດຂອງປະເທດລາວ. ພີເພິ້ນຄົນໜຶ່ງທີ່ເຮົາໄປໃຊ້ບໍລິການໄດ້ເລົ່າວ່າ ເປັນເທັກທີ່ມົ້ວສຸມທາງດ້ານການຂາຍບໍລິການທາງເພດ. ມີລູກຄ້າທີ່ເປັນຄົນຫວຽດນາມ ແລະ ຄົນລາວເຂົ້າໄປຊື້ຕັບດິບຢູ່ຖ້ຳແຫ່ງນີ້. ເວົ້າງ່າຍໆ ກະເປັນບ່ອນອຶບກັນ. ແມ່ຄ້າຂາຍຕັບດິບຢູ່ຖ້ຳດັ່ງກ່າວ ສ່ວນຫຼາຍກໍເປັນສາວຫວຽດນາມ ແລະ ມີສ່ວນໜຶ່ງເປັນສາວລາວ ແລະ ນັ້ນເປັນສິ່ງທີ່ໜ້າເປັນຫ່ວງທີ່ສຸດ. ເລື່ອງນີ້ເປັນບັນຫາໃຫຍ່ລະດັບຊາດທີ່ຕ້ອງໄດ້ຮັບການແກ້ໄຂ ແລະ ກວດສອບຢ່າງລະອຽດວ່າ ສະຖານທີ່ແບບນີ້ໄດ້ຮັບອະນຸຍາດໃຫ້ເປີດໄດ້ແນວເລີ. ຂໍໃຫ້ພາກສ່ວນທີ່ກ່ຽວຂ້ອງລົງກວດສອບໂດຍດ່ວນ. ບໍ່ໄດ້ມີເທົ່າເມືອງວຽງໄຊເທົ່ານັ້ນ ແລະ ຍັງມີອີກຫຼາຍແຂວງທົ່ວປະເທດທີ່ມີສະຖານທີ່ແບບນີ້. ທັງໆທີ່ປະເທດລາວເຮົາກໍເປັນປະເທດໜຶ່ງທີ່ເຂົ້າຮ່ວມການຕໍ່ຕ້ານການຄ້າມະນຸດ. ເພາະສະນັ້ນບັນຫານີ້ຕ້ອງຖືກແກ້ໄຂ ແລະ ປາບປາມຢ່າງຈິງຈັງ. ພົບກັບຜູ້ໄທນິວສ໌ໄດ້ໃໝ່ຕອນຕໍ່ໄປ. ຂໍຂອບໃຈ. ທ່ານສາມາດຕິດຕາມຄລິບໃໝ່ຂອງພວກເຮົາໄດ້ທາງ YouTube Channel ແລະ Facebook Fanpage ຂອງ Yuna Studio.